ສະຫວັດດີຄັບ ສະບາຍດີ. ມື້ນີ້ໄປກ່ຽວຫຍ້າມາເນາະ ແນວເຂົາເລກລົດ ຢຽບບໍ່ໄດ້ ມັນຫຼຸຍເນາະ ກໍຄືຕົວນີ້ເນາະ ເວລາເຮົາເຂົ້າເລກໄປແລ້ວມັນຫຼຸຍ. ສຳລັບເພື່ອນໆ ຫຼືວ່າຜູ້ໃດເນາະ ທີ່ແບບວ່າຢາກ DIY ຫຼືວ່າບໍ່ຢາກແລ່ນໄປຮ້ານຄ້າ ບໍ່ຢາກຊື້ຕົວນີ້ມາໃສ່ໃໝ່ ຖ້າໄປຮ້ານຄ້າມີເງິນກໍຄືຊື້ຕົວນີ້ ຖ້າຕົວນີ້ຫຼຸຍ ຫຼືວ່າປ່ຽນແກນຕົວນີ້ເນາະ ແຕ່ວ່ານີ້ເຮົາບໍ່ໄດ້ປ່ຽນເນາະ ເຮົາຈະເອົາຫີນເຈຍປາດຮ່ອງຕົວນີ້ ຮ່ອງຂອງໝ່ອງເຂົ້າເລກລົດ ປາດໃຫ້ມັນຫຼົມພໍດີແຜ່ນເຫຼັກແປໆ ແລ້ວກໍເຮົາໄປປາດແກນທາງໃນມັນໃຫ້ ປາດແກນເນາະ ນີ້ ປາດແກນພໍດີໃຫ້ມັນຫຼົມກັບເຫຼັກຕົວນີ້ ເພາະວ່າເຮົາປາດໃຫ້ມັນເຊິ່ງກັບຂໍ້ຂອງຕົວນີ້ ແລ້ວເວລາເຮົາໃສ່ ອາໄສຕົວນີ້ເປັນຫຼີມຂັດໄວ້ເລີຍ ແລ້ວກໍຫັນນັອດປະໄວ້ ກໍລະນີທີ່ວ່າໃຜບໍ່ຢາກຊື້ໃໝ່ເນາະ. ແລ້ວກະທາງໜ້າ ຍິງທາງຫຼັງຂຶ້ນ ຄັນເອົາມັນພຽງບັດ ເວລາລົງເລກທາງຫຼັງມັນຊິຄຸມກັບຕົວນີ້ ເຮົາກໍເລີຍຍົກຕົວນີ້ຂຶ້ນ ແລ້ວເຮົາກໍມາບາກຕົວນີ້ ກໍລະນີທີ່ວ່າອັນນີ້ມັນເຕື່ອຍເນາະ ເຮົາບາກອັນນີ້ ບາກອັນນີ້ອອກສອງບ່ອນ ແລ້ວກໍຕີຂຶ້ນ ຕີຂຶ້ນ ແລ້ວເຮົາກໍເຊື່ອມປະໄວ້. ແຕ່ກໍລະນີທີ່ວ່າເຂົ້າເລກ ຕີວ່າມັນສັ້ນອີກເນາະ ເຮົາກໍໄດ້ຕໍ່ເຕີມຕົວນີ້ອອກມາ ຕໍ່ເຕີມອອກມາໃຫ້ມັນຍາວ ມັນຈັ່ງຢຽບ ມັນຈັ່ງຫົວບໍ່ຄິດເນາະ. ອັນນີ້ສຳລັບງານ DIY ເດີ ທ່ານໃດສົນໃຈ ທ່ານໃດທີ່ຢາກເອົາເປັນຕົວຢ່າງ ຫຼືວ່າເອົາໄປລອງເຮັດເບິ່ງ ຖ້າມັນນຳໃຊ້ໄດ້ກະຄ່ອຍວ່າຊື້ໃໝ່ເນາະ. ເຮົາກໍຊິບໍ່ໄດ້ປ່ຽນຕົວນີ້ ຫຼືວ່າບໍ່ໄດ້ປ່ຽນແກນຕົວນີ້ເນາະ ເພາະວ່າມື້ນີ້ໄປແກ່ຫຍ້າມາ ຊິລົງເລກລົດ ລົງບໍ່ໄດ້ນີ້ ມັນຫຼຸຍເລີຍ ກໍເລີຍອອກ DIY ປາດຕົວນີ້ໃສ່ຫຼີມໃຫ້ມັນ ນີ້ໆໆ ເຫັນບໍ່ ເຫັນບໍ່? ໂອ້ ບໍ່ຢາກເຫັນປານໃດ ມັນມືດເນາະ. ຈົບ ຈົບ ຈົບງານ DIY.